ສະບາຍດີ. ວິດີໂອນີ້ອ້າຍຈະມາພາພວກນ້ອງໄປແກ້ຂໍ້ເລກໜຶ່ງທີ່ເປັນຂໍ້ສອບເສັງນັກຮຽນເກັ່ງເນາະ ຫຼືວ່າເຂົາເຈົ້າສາມາດເອົາມາເສັງ ເອົາທຶນໄປຮຽນຕ່າງປະເທດໄດ້. ຂໍ້ນີ້ຄືມີນ້ອງຜູ້ໜຶ່ງລາວສົ່ງມາໃຫ້ອ້າຍແກ້ລົງຢູທູບໃຫ້ພວກນ້ອງໄດ້ສຶກສາໄປນຳກັນເນາະ ເພື່ອເຂົ້າໃຈກ່ຽວກັບບົດເລກໂຕນີ້. ຈົ່ງຄິດໄລ່ s ເທົ່າກັບ 1 ສ່ວນ 2 ບວກ 1 ສ່ວນ 2 ບວກ 4 ບວກ 1 ສ່ວນ 2 ບວກ 4 ບວກ 6 ແລະ ບວກຕໍ່ໆ ຈົນຮອດບວກ 1 ສ່ວນໃຫ້ 2 ບວກ 4 ບວກ 6 ບວກຮອດ 1000 ເນາະ. ກ່ອນນີ້ອ້າຍໄດ້ແກ້ຂໍ້ໜຶ່ງທີ່ມີລັກສະນະຄ້າຍຄືໂຕນີ້ ແຕ່ວ່າມັນຈະເປັນ 1 ສ່ວນ 2 1 ສ່ວນ 1 ບວກ 2 ບວກ 3 ແບບນີ້ໄປເນາະ. ເຊິ່ງຂໍ້ນີ້ມັນຈະຕ່າງ, ຂໍ້ນີ້ມີແຕ່ໂຕຢູ່ລຸ່ມນີ້ເປັນເລກຄູ່ໝົດເນາະ. ຖ້າພວກນ້ອງເຂົ້າໃຈຂໍ້ກ່ອນທີ່ອ້າຍແກ້ນັ້ນ, ຖ້ານ້ອງໃດສາມາດນຳໃຊ້ໄດ້ ກໍແກ້ໄດ້ຂໍ້ນີ້. ແຕ່ໂຕນີ້ເຂົາເຈົ້າຈະເອົາແຕ່ຕົວເລກເປັນເລກຄູ່ເຂົ້າມາ, ສະນັ້ນເຮົາຕ້ອງພິຈາລະນາວ່າເຮົາຈະແກ້ແນວໃດເນາະ. ເຊິ່ງຂໍ້ນີ້ເຮົາຈະໄປເບິ່ງວິທີແກ້ນຳກັນເລີຍວ່າເຮົາຈະແກ້ແນວໃດເນາະ. ຄືຕາມໂຕນີ້ ຖ້າພວກນ້ອງຮັກສາໂຕນີ້ ແລ້ວເອົາໂຕຢູ່ລຸ່ມນີ້ບວກກັນ ເພາະວ່າເຮົາສາມາດບວກໄດ້ເດ້ໂຕນີ້. ເຮົາບວກກັນ ເຮົາຈະໄດ້ຕາມໂຕນີ້ເນາະ. ໂຕນີ້ 2 ຮັກສາໄວ້ 2 ບວກ 4 ໄດ້ 6, ໂຕນີ້ 2 ບວກ 4 ບວກ 6 ໄດ້ 12. ຖ້າເຮົາບວກຕໍ່ໆໄປ ໂຕນີ້ຈະກາຍເປັນ ຖ້າພວກນ້ອງບວກກັນໂຕນີ້ໄປຮອດ 2 ບວກ 4 ບວກ 6 ຈົນຮອດ 1000 ນີ້ ມັນຈະໄດ້ຕົວເລກທີ່ເປັນຕົວເລກທີ່ໃຫຍ່ເນາະ. ສະນັ້ນເຮົາຈະສັງເກດ ຫຼືວ່າບວກກັນຍາກເນາະ. ອາດຈະບວກໄດ້ຢູ່ ແຕ່ວ່າບວກໃຊ້ເວລາດົນ ຫຼືວ່າຖ້າເຮົາບໍ່ມີຈັກຄິດໄລ່ ເຮົາຈະບວກບໍ່ໄຫວເນາະ ໂຕນີ້ເນາະ ເພາະມັນເປັນເລກສ່ວນທີ່ມີພູດຕ່າງກັນ, ສະນັ້ນເຮົາຕ້ອງໄດ້ຂຶ້ນພູດຮ່ວມຈຶ່ງບວກໄດ້ເນາະ. ສະນັ້ນຂໍ້ນີ້ຈະເປັນບັນຫາໜຶ່ງທີ່ຖ້າພວກນ້ອງບວກທຳມະດານີ້ມັນຈະບໍ່ອອກເນາະ. ສະນັ້ນເຮົາຈະບໍ່ເຮັດແບບນີ້, ເຮົາຈະເຮັດວິທີໃໝ່ ຫຼືວ່າໃຊ້ວິທີໃໝ່ມາໄລ່ເນາະ. ວິທີໃໝ່ເຮົາຈະໄລ່ແນວໃດ? ພວກນ້ອງລອງຄິດເບິ່ງ ເຮົາຈະແກ້ແນວໃດແທ້ເນາະ. ໂຕນີ້ອ້າຍຈະແນະນຳໃຫ້ພວກນ້ອງ ຢູ່ນີ້ 1 ສ່ວນ 2 ນີ້ອ້າຍຮັກສາໄວ້, ແຕ່ໂຕນີ້ 4 2 ບວກ 4 ນີ້ອ້າຍຈະບໍ່ເອົາມາບວກກັນ, ອ້າຍເອົາ 2 ເປັນສ່ວນຄູນເນາະ. ຖ້າເອົາ 2 ເປັນສ່ວນຄູນແລ້ວຍັງເຫຼືອ 1 ບວກ 2 ນີ້ ເຮົາກໍຮັກສາແບບນີ້ ບໍ່ຕ້ອງເອົາມາບວກກັນເນາະ. ຖ້າພວກນ້ອງເອົາມາບວກກັນ ຜູ້ດຽວມັນຈະສັບສົນເນາະ. ສະນັ້ນບໍ່ເອົາມາບວກກັນ. ໂຕນີ້ຄືກັນ ນີ້ເຮົາເອົາ 2 ເປັນສ່ວນຄູນ ຈະຍັງເຫຼືອ 1 ບວກ 2 ບວກ 3 ນີ້ເນາະ. ນີ້ຄືວິທີແຍກສ່ວນຄູນຢູ່ຊັ້ນ ມ.3 ເນາະ, ພວກນ້ອງອາດຈະໄດ້ຢູ່ເນາະ. ໂຕນີ້ຄືກັນເນາະ, ຖ້າໂຕຕໍ່ໆນີ້ເຮົາຂຽນມັນກໍຄືຄ້າຍໆຄືກັບໂຕນີ້ ມີແຕ່ເພີ່ມຈຳນວນ 1 ເຂົ້າເນາະ. ແຕ່ເຮົາມາເບິ່ງໂຕສຸດທ້າຍນີ້ ຖ້າເອົາ 2 ເປັນສ່ວນຄູນແລ້ວ ຢູ່ໃນນີ້ຈະຍັງເຫຼືອ 1 ບວກ 2 ບວກ 3 ບວກຕໍ່ໆ ຈົນຮອດບວກກັບ 500 ເນາະ. ສະນັ້ນ ມາຈາກນີ້ເຮົາຈະເຮັດແນວໃດຕໍ່? ເຮົາຈະເອົາ 1 ສ່ວນ 2 ອອກມາເປັນສ່ວນຄູນເນາະ. ທັງໝົດເອົາ 1 ສ່ວນ 2 ໝົດອອກມາເປັນສ່ວນຄູນ, ຢູ່ໃນນີ້ເອົາ 1 ສ່ວນ 2 ຍັງເຫຼືອ 1, ໂຕນີ້ເອົາ 1 ສ່ວນ 2 ແລ້ວຍັງເຫຼືອ 1 ສ່ວນໃຫ້ 1 ບວກ 2 ແລະ ບວກກັບ 1 ສ່ວນໃຫ້ 1 ບວກ 2 ບວກ 3 ແລະ ບວກຕໍ່ໆໄປ ຈົນຮອດບວກໂຕນີ້ ເອົາ 1 ສ່ວນ 2 ແລ້ວຍັງເຫຼືອແຕ່ 1 ສ່ວນໃຫ້ 1 ບວກ 2 ບວກ 3 ບວກ ຈົນຮອດບວກ 500 ນີ້ເນາະ. ຕອນນີ້ເຮົາເຮັດໄດ້ຫຼືບໍ່? ອ້າຍຄິດວ່າພວກນ້ອງຈະແກ້ໄດ້ແລ້ວ ເພາະວ່າມີວິດີໂອໜຶ່ງທີ່ອ້າຍແກ້ຂໍ້ໜຶ່ງທີ່ກ່ຽວກັບໂຕນີ້ແລ້ວ. ຖ້າພວກນ້ອງເຂົ້າໃຈ ພວກນ້ອງກໍສາມາດແກ້ໄດ້ໄປແລ້ວມາຮອດຈຸດນີ້ເນາະ. ຖ້າພວກນ້ອງຍັງບໍ່ເຂົ້າໃຈ ພວກນ້ອງມາເບິ່ງຕື່ມໂຕນີ້ເນາະ. ເຮົາຕ້ອງນຳໃຊ້ສູດໂຕນີ້ເນາະ. ສູດນີ້ຄືຜົນບວກທຳມະຊາດ ເລກທຳມະຊາດເນາະ. ແຕ່ 1 ຈົນຮອດ n ນີ້ຈະເທົ່າກັບ n ສ່ວນ 2 ຄູນໃຫ້ n ບວກ 1 ນີ້. ເປັນຫຍັງເຮົາຈຶ່ງໃຊ້ໂຕນີ້? ຖ້າວ່າພວກນ້ອງບໍ່ໃຊ້ສູດໂຕນີ້ມາໄລ່ ພວກນ້ອງຈະໄລ່ບໍ່ອອກຂໍ້ເລກນີ້ ເພາະວ່າມັນຈະເປັນຕົວເລກທີ່ໃຫຍ່ເນາະ. ເຮົາຕ້ອງນຳໃຊ້ສູດໂຕນີ້ມາເຂົ້າຊ່ວຍອີກເນາະ. ຄືຈາກນີ້ເຮົາຈະເຫັນ 1 ບວກ 2 ແມ່ນບໍ່? ໂຕທາງໜ້ານີ້ບໍ່ເປັນຫຍັງ ເຮົາສາມາດບວກໄດ້ຢູ່, ແຕ່ວ່ານີ້ 1 ບວກ 2 ແລະ 1 ບວກ 2 ບວກ 3 ມັນຈະຄ້າຍຄືກັບໂຕນີ້ ແລະ ຈົນຮອດ 1 ບວກ 2 ບວກ 3 ບວກຮອດ 500 ນີ້ເນາະ. ສະນັ້ນເຮົາຈະນຳໃຊ້ສູດຢູ່ເທິງນີ້ເຂົ້າມາ ເຮົາຈະໄດ້ 1 ສ່ວນ 2 ຮັກສາໄວ້, 1 ນີ້ກໍຮັກສາໄວ້. ແຕ່ວ່າໜຶ່ງບວກສອງ ເຮົາຈະຂຽນເປັນ n ສ່ວນສອງຄູນໃຫ້ n ບວກໜຶ່ງ ກາຍເປັນສອງສ່ວນສອງຄູນໃຫ້ສອງບວກໜຶ່ງ. ໂຕນີ້ຄືກັນ ໜຶ່ງບວກສອງບວກສາມນີ້ ໂຕ n ຄືສາມນີ້ ຈະໄດ້ສາມສ່ວນສອງຄູນໃຫ້ສາມບວກໜຶ່ງ ຈົນຮອດໂຕສຸດທ້າຍນີ້ຄືໄດ້ 500 ສ່ວນສອງຄູນໃຫ້ 500 ບວກໜຶ່ງນີ້. ມາຮອດນີ້ ຖ້າຜູ້ນ້ອງເອົາຫານເລີຍ ຖ້າຫານເລີຍມັນກະມີແຕ່ເທົ່າໜຶ່ງ ແລະ ໂຕນີ້ກາຍເປັນສາມເນາະ. ຖ້າໂຕນີ້ຫານຈະກາຍເປັນ ໂຕນີ້ບວກກັນໄດ້ສີ່ ສີ່ຫານສອງໄດ້ສອງ ສອງຄູນສາມໄດ້ຫົກເນາະ. ສະນັ້ນຖ້າເຮົາເຮັດແບບນີ້ ໂຕສຸດທ້າຍນີ້ເຮົາຈະຫານໄປຄືກັນ ແຕ່ວ່າມັນຈະຄິດໄລ່ບໍ່ອອກເນາະ. ສະນັ້ນມາຮອດນີ້ເຮົາບໍ່ຕ້ອງຫານ ເຮົາຮັກສາໄວ້ໂຕນີ້. ບຶດດຽວເຮົາຈະເອົາສອງໂຕນີ້ຂຶ້ນມາເທິງນີ້ເນາະ ຄືໂຕນີ້. ມາຮອດຈຸດນີ້ເຮົາຈະເອົາສອງຂຶ້ນມາເທິງນີ້ເນາະ ເພາະວ່າໂຕນີ້ຈະເປັນສອງຄູນສາມສ່ວນສອງເດ້ ກາຍເປັນສອງສ່ວນສອງຄູນສາມນີ້. ເຮົາຮັກສາແບບນີ້. ໂຕຕໍ່ໄປນີ້ຄືການເອົາສອງຂຶ້ນມາເທິງນີ້ ຈະຍັງເຫຼືອສາມຄູນສີ່ ແລະ ໂຕສຸດທ້າຍນີ້ກໍຄືໄດ້ສອງສ່ວນໃຫ້ 500 ຄູນກັບ 501 ນີ້ເນາະ. ມາຮອດຈຸດນີ້ ພວກນ້ອງສາມາດເຮັດໄດ້ແລ້ວ ເພາະວ່ານີ້ຄືບົດເລກ ມ.4 ເຂົາເຈົ້າເຄີຍແກ້ອອກມາແລ້ວນະ. ຮອດນີ້ເຮົາເອົາໜຶ່ງສ່ວນສອງຄູນເຂົ້າ ຕອນນີ້ນະ ໜຶ່ງສ່ວນສອງຄູນເຂົ້າໄດ້ໜຶ່ງສ່ວນສອງ ໜຶ່ງສ່ວນສອງນີ້ຄູນເຂົ້າ ສອງກັບສອງອີກລຸ່ມນີ້ຮ່ອນໄປໄດ້ ຫຼືວ່າເອົາສອງທັງໝົດໂຕນີ້ອອກມາເປັນສ່ວນຄູນແບບນີ້ກໍໄດ້ນະ. ໂຕຢູ່ໃນນີ້ຈະໄດ້ໂຕນີ້ ແລ້ວຈາກໂຕນີ້ອ້າຍເພີ່ມ e ພົດໜຶ່ງຢູ່ທາງໜ້າຂອງ 500 ນີ້ ຈະກາຍເປັນພົດຂອງ 499 ນີ້ເນາະ ເພື່ອໃຫ້ບຶດດຽວເຮົາເຫັນຈະແຈ້ງວ່າ ໂຕໃດຊິຄັດໄປໄດ້ເນາະ. ໂອເຄ ມາຮອດຈຸດນີ້ ໜຶ່ງສ່ວນສອງຮັກສາໄວ້ ສອງກັບສອງຄູນໜຶ່ງສ່ວນສອງພໍດີອອກໜຶ່ງ ສະນັ້ນຢູ່ນີ້ອ້າຍຈະບໍ່ຂຽນໜຶ່ງແລ້ວ ມີແຕ່ຂຽນໂຕນີ້ຕໍ່ໄປ ແລະ ໜຶ່ງສ່ວນສອງຄູນສາມນີ້ ອ້າຍສາມາດຂຽນເປັນ ເພາະວ່າໜຶ່ງຢູ່ເທິງນີ້ ເຮົາສາມາດຂຽນເປັນສາມລົບສອງ ໜຶ່ງຢູ່ນີ້ເຮົາຂຽນເປັນສີ່ລົບສາມ ແລະ ຢູ່ໜຶ່ງໂຕນີ້ເຮົາຂຽນເປັນ 500 ລົບໃຫ້ 499 ໂຕນີ້ໜຶ່ງ ເຮົາສາມາດຂຽນເປັນ 501 ລົບໃຫ້ 500 ເນາະ. ເປັນຫຍັງເຮົາຈຶ່ງຂຽນໂຕນີ້? ເພື່ອໃຫ້ເຮົາສາມາດແຍກອອກມາເປັນແຕ່ລະສ່ວນງ່າຍດາຍເນາະ. ນີ້ ໂອເຄ ຕອນນີ້ເຮົາສາມາດຂຽນແຕ່ລະອັນໂຕນັ້ນ ສາມລົບສອງ ເມື່ອກີ້ເຮົາຈະຂຽນເປັນສາມສ່ວນໃຫ້ສອງຄູນສາມ ລົບໃຫ້ສອງສ່ວນໃຫ້ສອງຄູນສາມນີ້ເນາະ. ໂຕນີ້ຄືກັນ ຂຽນເປັນສີ່ສ່ວນໃຫ້ສາມຄູນສີ່ ລົບໃຫ້ສາມສ່ວນໃຫ້ສາມຄູນສີ່ ແລະ ບວກຕໍ່ໆໄປ ຈົນຮອດໂຕນີ້ ກາຍເປັນ 500 ສ່ວນໃຫ້ 499 ຄູນໃຫ້ 500 ລົບໃຫ້ 499 ສ່ວນໃຫ້ 499 ຄູນໃຫ້ 500 ນີ້ ແລະ ບວກກັບ 501 ສ່ວນໃຫ້ 500 ຄູນໃຫ້ 501 ລົບໃຫ້ 500 ສ່ວນໃຫ້ 500 ຄູນກັບ 501 ນີ້. ມາຮອດຈຸດນີ້ເຮົາຈະຄັດໄປແຕ່ລະອັນ ສາມຮ່ອນສາມໄປຍັງເຫຼືອໜຶ່ງສ່ວນສອງ ສອງນີ້ຮ່ອນໄປຍັງເຫຼືອໜຶ່ງສ່ວນສາມນີ້ ແລະ ໂຕນີ້ຄືກັນ ຮ່ອນໃຫ້ສີ່ ຍັງເຫຼືອໜຶ່ງສ່ວນສາມ ໂຕນີ້ຮ່ອນໃຫ້ສາມ ຍັງເຫຼືອໜຶ່ງສ່ວນສີ່ ແລະ ສອງອັນສຸດທ້າຍນີ້ເຮົາກໍຮ່ອນຄືກັນ ໂຕນີ້ຮ່ອນໃຫ້ 500 ຍັງເຫຼືອໜຶ່ງສ່ວນ 499 ແລະ ໂຕສຸດທ້າຍນີ້ຮ່ອນໃຫ້ 500 ອີກເນາະ ເຮົາຈະໄດ້ໜຶ່ງສ່ວນໃຫ້ 501 ນີ້ເນາະ. ຈາກໂຕນີ້ພວກນ້ອງສັງເກດໂຕນີ້ ໜຶ່ງສ່ວນສອງມີໂຕລົບບໍ່? ບໍ່ມີເນາະ ແລະ ລົບໜຶ່ງສ່ວນສາມ ຢູ່ຫຼັງນີ້ມີໜຶ່ງສ່ວນສາມ ລົບກັນໄປ ລົບໜຶ່ງສ່ວນສີ່ ຖ້າເຮົາຂຽນຢູ່ຫຼັງນີ້ຈະມີໜຶ່ງສ່ວນສີ່ ສະນັ້ນລົບກັນໄປ. ມາຮອດຈຸດນີ້ ຢູ່ທາງໜ້າຂອງໜຶ່ງສ່ວນ 499 ຈະມີລົບຢູ່ທາງໜ້າ ສະນັ້ນຈະຄັດກັນໄປ. ໂຕນີ້ຄືກັນ ລົບໜຶ່ງສ່ວນ 500 ຫຼັງນີ້ມີບວກໜຶ່ງສ່ວນ 500 ຈະລົບກັນເທົ່າສູນ ຍັງເຫຼືອໂຕລົບໜຶ່ງສ່ວນ 501 ນີ້ ຈະບໍ່ມີໂຕລົບ. ສະນັ້ນ ຄຳຕອບຂອງເຮົາຄື ໜຶ່ງສ່ວນສອງຮັກສາໄວ້ ໂຕນີ້ໜຶ່ງສ່ວນສອງບໍ່ມີໂຕບວກ ຄືຮັກສາໄວ້ ແລະ ແຕ່ລະອັນຢູ່ກາງນີ້ລົບກັນໄປໝົດແລ້ວ ຍັງເຫຼືອແຕ່ໂຕສຸດທ້າຍນີ້ ລົບໜຶ່ງສ່ວນ 501 ນີ້. ຫຼັງຈາກນັ້ນໂຕນີ້ເປັນຜົນບວກແມ່ນບໍ່? ສະນັ້ນເຮົາສາມາດປົດວົງເລັບໂຕນີ້ອອກມາ ໃຫ້ໜຶ່ງສ່ວນສອງບວກໜຶ່ງສ່ວນສອງ ລົບໃຫ້ໜຶ່ງສ່ວນ 501 ນີ້ ແລ້ວໜຶ່ງສ່ວນສອງບວກໜຶ່ງສ່ວນສອງອອກໜຶ່ງ ລົບໃຫ້ໜຶ່ງສ່ວນ 501 ນີ້. ຕອນນີ້ເຮົາຂຶ້ນພູດຮ່ວມໃຫ້ ເຮົາຈະໄດ້ເທົ່າ ທົ່າກັບ 500 ສ່ວນໃຫ້ 501 ນີ້ເນາະ. ດັ່ງນັ້ນ ຄຳຕອບ ຫຼືວ່າຜົນບວກຂອງເຮົາຊອກຄືເທົ່າ 500 ສ່ວນໃຫ້ 501 ນີ້ເນາະ. ນີ້ຄືວິທີແກ້ຂອງຂໍ້ເລກນີ້ເນາະ. ຖ້າພວກນ້ອງເຂົ້າໃຈແລ້ວ ສົມມຸດວ່າໄປເສັງ ເຂົາເຈົ້າປ່ຽນຕົວເລກໄປ 1 ສ່ວນ 2 ບວກໃຫ້ 1 ສ່ວນ 2 ບວກ 4 ຈົນຮອດບວກ 1 ສ່ວນໃຫ້ 2 ບວກ 4 ບວກ 6 ຈົນຮອດ 2020 ເຮົາກໍສາມາດຄິດໄລ່ໄດ້ເນາະ. ເພາະວ່າແຕ່ລະປີເຂົາເຈົ້າຈະມີການປ່ຽນແປງເລື້ອຍໆເນາະ, ຈະບໍ່ໄດ້ເອົາຕາມຕົວເກົ່າ, ເຂົາເຈົ້າປ່ຽນຕົວເລກ. ແຕ່ວ່າວິທີແກ້ ຖ້າພວກນ້ອງເຂົ້າໃຈແລ້ວ ເຮົາສາມາດຜັນປ່ຽນໄປໃຫ້ໄດ້ໃນຄູ່ຜັງທີ່ເຮົາສາມາດຄິດໄລ່ໄດ້ເນາະ. ຂໍຂອບໃຈ.